ນັ່ງແນມເບິ່ງດາວ ຫ່ວງເຈົ້ານັ້ນຢູ່ຕະຫຼອດ ຄິດເຖິງຮອຍກອດ ຄິດຮອດແທ້ນໍ ນໍແຟນ ຢາກບອກໃຫ້ຮູ້ ເຖິງຊິຢູ່ໄກຄົນລະແດນ ຫົວໃຈອ້າຍຍັງໜັກແໜ້ນ ຄິດຮອດແຟນຢູ່ເດີຄົນດີ ນັ່ງແນມເບິ່ງຟ້າ ຫ່ວງຫາໃນຄືນຟ້າໝົນ ຄິດຮອດຄົນບາງຄົນ ທີ່ຈາກມາດົນຫຼາຍປີ ຝາກໃຈຜ່ານຟ້າ ຜ່ານສາຍລົມ ຜ່ານສາຍນາທີ ຫອບເອົາຄວາມຄິດຮອດນີ້ ໄປບອກເຂົາທີ່ມີຄົນຫ່ວງໃຍ ເຖິງຕົວຢູ່ໄກ ແຕ່ໃຈອ້າຍຍັງຄິດຮອດ ຄິດເຖິງຕະຫຼອດ ຄິດຮອດທຸກລົມຫາຍໃຈ ນ້ອງຢູ່ທາງນັ້ນ ຊິຄິດຮອດກັນຢູ່ບໍ່ເດສາວໄວ ງານໜັກພັກແດ່ກະໄດ້ ອົດໃຈລໍໄວ້ພົບກັນ ນັ່ງແນມເບິ່ງດາວ ຫ່ວງເຈົ້າບໍ່ໄດ້ເວົ້າຫຍອກ ຕົວໄກຢູ່ດອກ ຢາກບອກຮັກຍັງຜູກພັນ ວັນເດືອນເຄື່ອນຍ້າຍ ແຕ່ຫົວໃຈບໍ່ໄດ້ຫ່າງກັນ ສົ່ງຮອຍຍິ້ມຜ່ານແສງດວງຈັນ ເຖິງຄົນທາງບ້ານ ຄິດຮອດສະເໝີ. ເຖິງຕົວຢູ່ໄກ ແຕ່ໃຈອ້າຍຍັງຄິດຮອດ ຄິດເຖິງຕະຫຼອດ ຄິດຮອດທຸກລົມຫາຍໃຈ ນ້ອງຢູ່ທາງນັ້ນ ຊິຄິດຮອດກັນຢູ່ບໍ່ເດສາວໄວ ງານໜັກພັກແດ່ກະໄດ້ ອົດໃຈລໍໄວ້ພົບກັນ ນັ່ງແນມເບິ່ງດາວ ຫ່ວງເຈົ້າບໍ່ໄດ້ເວົ້າຫຍອກ ຕົວໄກຢູ່ດອກ ຢາກບອກຮັກຍັງຜູກພັນ ວັນເດືອນເຄື່ອນຍ້າຍ ແຕ່ຫົວໃຈບໍ່ໄດ້ຫ່າງກັນ ສົ່ງຮອຍຍິ້ມຜ່ານແສງດວງຈັນ ເຖິງຄົນທາງບ້ານ ຄິດຮອດສະເໝີ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຢ່າງສຸດໃຈ. ສະບາຍດີ ສະບາຍດີ ພີ່ປ້ານ້າອາຊາວແຂວງຜົ້ງສາລີທຸກໆທ່ານ. 30 ນາທີຕໍ່ຈາກນີ້ໄປ ນຳພາທ່ານເຂົ້າສູ່ບັນຍາກາດລາຍການສຽງເພງ ແລະ ຂ່າວບໍລິການ, ຮັບໜ້າທີ່ບໍລິການໂດຍເຊັ່ນເວລາຄືເກົ່າ ແລະ ເປັນວ່າມາພົບພໍ້ກັນກັບລາຍການຂອງພວກເຮົາ, ເຊິ່ງເປັນລາຍການໜຶ່ງທີ່ວ່າໄດ້ນຳເອົາຂ່າວຄາວແຈ້ງການ, ສິ່ງທີ່ໜ້າສົນໃຈມາສະດັບສັບປ່ຽນ ແລະກະສຽງຂັບສຽງດຳມາຝາກມາຕ້ອນກັບພໍ່ແມ່ພີ່ນ້ອງຄືເກົ່າເນາະ. ແລະ ມິດຮັກລາຍການທີ່ຮັກແພງ, ເຊິ່ງພົບພໍ້ກັນໃນຍາມນີ້ກໍຖືວ່າຢູ່ໃນອາທິດສຸດທ້າຍທ້າຍສຸດຂອງເດືອນມີນາກໍວ່າໄດ້, ພ້ອມຈະກ້າວເຂົ້າສູ່ເດືອນເມສາ, ເຊິ່ງຢູ່ໃນເດືອນເມສານີ້ກໍມີຫຼາຍໆວັນເນາະ ທີ່ວ່າພວກເຮົາຈະໄດ້ພັກຜ່ອນ, ເຊິ່ງເປັນວັນທີ່ພວກເຮົາຈັບຈໍລໍຄອຍມາ, ເຊິ່ງປີໜຶ່ງກໍຈະມີຢູ່ໃນເດືອນນີ້ ພວກເຮົາຈະໄດ້ພາກັນໄປຫຼິ້ນໄປທ່ຽວ ເພື່ອເປັນການພັກຜ່ອນ ຫຼືວ່າຫຼາຍໆທ່ານກໍຈະມີແຜນແລ້ວເນາະ ວ່າປີໃໝ່ລາວນີ້ຈະພາຄອບພາຄົວໄປພັກໄປຜ່ອນຢູ່ໃສ ຫຼືວ່າຈະໄປຢ້ຽມຢາມຍາດຕິພີ່ນ້ອງແນວໃດແດ່. ສະນັ້ນກະ ໃຫ້ມີສະຕິໃນການຂັບຂີ່ ໃນການເດີນທາງ ຫຼືວ່າການກິນການດື່ມເນາະ ຕ້ອງຢູ່ໃນຂອບເຂດ ເພາະວ່າການຫຼິ້ນການທ່ຽວກໍຖືວ່າເຮັດໃຫ້ຄອບຄົວມີຄວາມສຸກ ຫຼືວ່າຕົນເອງມີຄວາມສຸກ ແຕ່ກໍຕ້ອງເບິ່ງສິ່ງໃດທີ່ສົມມາພາຄວນ ໂດຍສະເພາະແມ່ນການໃຊ້ການຈ່າຍເນາະ ແມ່ນທາງລາຍການ ເພາະວ່າການໃຊ້ການຈ່າຍນີ້ກໍຖືວ່າຊ່ວງນີ້ກໍເປັນຊ່ວງວິກິດແດ່ ເຂົ້າຍາກໝາກແພງ ຖ້າວ່າພວກເຮົາໃຊ້ຈ່າຍບໍ່ມີຂອບເຂດ ກໍຈະເຮັດໃຫ້ການໃຊ້ຊີວິດປະຈຳວັນນີ້ພົບຄວາມຫຍຸ້ງຍາກລຳບາກພໍສົມຄວນເນາະ. ເຊິ່ງມາເບິ່ງປັດຈຸບັນນີ້ ແມ່ນທາງລາຍການທີ່ຮັກແພງ ຜູ້ດຳເນີນການກໍເວົ້າແລ້ວເວົ້າອີກກ່ຽວກັບການຂຶ້ນການລົງຂອງນ້ຳມັນເຊື້ອໄຟ ເຊິ່ງວ່າພວກເຮົາກໍປະສົບພົບພໍ້ບັນຫານີ້ເກືອບວ່າຫຍຸ້ງຍາກຫຼາຍ ເນື່ອງຈາກວ່າຢູ່ໃນໂລກກໍຄືວ່າພວກເຮົາຮູ້ນຳກັນ ມັນກໍເກີດມີຄວາມບໍ່ສະຫງົບເນາະ ບໍ່ວ່າຈະເກີດຂຶ້ນຢູ່ຫຼາຍໆບ່ອນໃນທົ່ວໂລກ ເລື່ອງບັນຫາການຂັດແຍ່ງກັນແດ່ທັງຫຼາຍໆຢ່າງຕໍ່ເນື່ອງມາ. ສະນັ້ນພວກເຮົາເປັນຜູ້ເສບຂ່າວ ຟັງຂ່າວກໍຕ້ອງມີການເສບຂ່າວໃຫ້ລະອຽດ ຕ້ອງເບິ່ງວ່າໂຕໃດຂ່າວແທ້ ໂຕໃດຂ່າວປອມ ເພາະວ່າໂຕນີ້ກໍເປັນຊ່ອງວ່າງໜຶ່ງເຮັດໃຫ້ພວກເຮົາມີຄວາມວິຕົກກັງວົນ ບາງຄົນກໍຖືວ່າໄປບໍ່ຖືກເລີຍກໍວ່າໄດ້ເນາະ. ສະນັ້ນກໍຕ້ອງມີສະຕິໃນການເສບຂ່າວ ຟັງຂ່າວ ເບິ່ງຂ່າວຕ່າງໆ ພວກເຮົາກໍຕ້ອງມີສະຕິໃນການຕິດຕາມເບິ່ງວ່າຂ່າວຊ່ອງທາງໃດເປັນຂ່າວຈິງ ຫຼືວ່າເຊື່ອຖືໄດ້. ພວກເຮົາກໍຕ້ອງມີການພິຈາລະນາ ບໍ່ວ່າເຫັນເພິ່ນລົງຫຍັງທາງສື່ ຈະເປັນສື່ອອນລາຍ ຈະເປັນເຟສບຸກຕ່າງໆ ພວກເຮົາກໍຈະເຊື່ອ ຫຼືຈະມີການຄອມເມັນ ມີການແຊຕໍ່ໆໄປນີ້ ກໍຖືວ່າຈະເກີດມີປາກົດການຫຍໍ້ທໍ້ ເຮັດໃຫ້ທ່ານເສຍຫາຍ ຫຼືວ່າຕົກເປັນເຫຍື່ອໃຫ້ກຸ່ມແກ້ງຄົນທີ່ບໍ່ຫວັງດີເນາະ. ສະນັ້ນກໍຝາກທຸກຄົນຕ້ອງມີສະຕິໃນການເສບຂ່າວ ຕິດຕາມຂ່າວ ພວກເຮົາຕ້ອງເບິ່ງຊ່ອງທາງໃດທີ່ວ່າເຊື່ອຖືໄດ້ ຫຼືວ່າເປັນຂ່າວທາງການ ພວກເຮົາກໍຕ້ອງເບິ່ງລະ ເພາະວ່າດຽວນີ້ໂຕໃດເປັນເພຈປອມ ຫຼືວ່າເພຈແທ້ ເພາະວ່າລະບົບ AI ເຂົ້າມາແລ້ວ ຫຼາຍໆທ່ານກະຈຳແນກໄດ້ ແຕ່ວ່າຫຼາຍທ່ານຄວາມຮູ້ເທົ່າບໍ່ເຖິງການ ກະອາດຈະມີຫຼົງຜິດໄປແດ່. ສະນັ້ນກໍໃຫ້ມີສະຕິນຳກັນຕື່ມເນາະ. ສະນັ້ນກັບເຂົ້າມາເວົ້າກ່ຽວກັບເລື່ອງບຸນປີໃໝ່ລາວ ກະຫຼາຍທ່ານກະຖືໂອກາດນີ້ໄປຢ້ຽມຢາມຍາດຕິພີ່ນ້ອງ ອວຍພອນ ຫຼືວ່າສົມມາຄາລະວະພໍ່ແມ່ຜູ້ທີ່ໃຫ້ກຳເນີດ ຫຼືວ່າຜູ້ມີພະຄຸນ. ສະນັ້ນກະຕ້ອງເບິ່ງ ຕ້ອງມີການວາງແຜນໃນການເດີນທາງວ່າພວກເຮົາຈະໄປແນວໃດ ມາແບບໃດ ກະຕ້ອງມີການວາງແຜນລ່ວງໜ້າກ່ອນເນາະ. ບໍ່ວ່າທ່ານຈະໄປຫຼິ້ນຢູ່ໃສ ທ່ຽວຢູ່ໃສ ກະຂໍໃຫ້ມີຄວາມສຸກສະໜຸກສະໜານກັບວັນພັກຜ່ອນຂອງພວກເຮົາ ເພາະວ່າປີໜຶ່ງກໍຈະມີເທື່ອໜຶ່ງ. ສະນັ້ນກໍເລື່ອງການກິນການດື່ມກໍປາສະຈາກບໍ່ໄດ້ເນາະ ຕ້ອງເບິ່ງໆກັນໄປ ແລ້ວກໍໃຫ້ມີສະຕິໃນການໃຊ້ຈ່າຍ ເພື່ອເຮັດແນວໃດ ຍຸກນີ້ພວກເຮົາກໍຕ້ອງເອົາໂຕລອດ ບໍ່ວ່າຈະເປັນການໃຊ້ຈ່າຍດ້ານນີ້ດ້ານນັ້ນ ພວກເຮົາກໍຕ້ອງໄດ້ໃຊ້ຈ່າຍຄ່ອນຂ້າງແພງກັນຢູ່ແລ້ວເນາະ. ເອົາເປັນວ່າບໍ່ເວົ້າຫຼາຍໃຫຍ່ຫ່າງ ແມ່ນທາງລາຍການທີ່ຮັກແພງ ຕອນຕົ້ນລາຍການນີ້ກໍຈະພາທ່ານໄປມ່ວນຊື່ນກັບສຽງເພງມ່ວນໆກັນອີກໜ້ອຍໜຶ່ງສາກ່ອນ. ບໍ່ລົງ ເຫຼືອໃຈຮ້ອງໄຫ້ບັງພອນ ນີ້ນໍຄົນ ຜ່ານພົ້ນເດືອນປີ ມາເລືອຈາງ ແລ້ວກິ່ນຫອມດອກຈຳປາ ໄປເລີຍລັບລາ ຄົງເບື່ອສວນຢາງ ປາໄຮ່ສາລີ ຂ້າວມີຊອຍມອຍ ພໍປານອຽນປອຍລົງຕຸ່ມແລ້ວນີ້ ເກັບດອກຈຳປາມາປີ້ງ ໃຫ້ມຸນມີບັນເທົາຊ້ຳໃຈ. ຄົມກ່ຽວບາດມື ຍ້ອນມົວແຕ່ຫົວໃຈລອຍ ຍຳຢາຄິວອົບພໍຊອຍ ເລືອດຫຍາດຍ້ອຍ ນ້ອງຍັງພໍທົນ ມັນເຈັບກວ່ານີ້ ຄືອ້າຍລັກເຮັດຈົດໝາຍບໍ່ລົງ ເຫຼືອໃຈຮ້ອງໄຫ້ບັງພອນ ນີ້ນໍຄົນ ຜ່ານພົ້ນເດືອນປີ ມາເລືອຈາງ ແລ້ວກິ່ນຫອມດອກຈຳປາ ໄປເລີຍລັບລາ ຄົງເບື່ອສວນຢາງ ປາໄຮ່ສາລີ ຂ້າວມີຊອຍມອຍ ພໍປານອຽນປອຍລົງຕຸ່ມແລ້ວນີ້ ເກັບດອກຈຳປາມາປີ້ງ ໃຫ້ມຸນມີບັນເທົາຊ້ຳໃຈ. ເຈົ້າ ເປັນແນວໃດກັນເດນໍ ສຽງເພງມ່ວນໆ ທີ່ຜູ້ດຳເນີນລາຍການນຳມາຝາກຕ້ອນໃຫ້ກັບບັນດາທ່ານ ພໍເປັນການຫອມປາກຫອມຄໍ ກະຖືວ່າໄດ້ຈົບລົງເປັນທີ່ຮຽບຮ້ອຍເນາະ. ມີທາງລາຍການທີ່ຮັກແພງ ກັບເຂົ້າມາໄລຍະນີ້ ກໍຈະມາເວົ້າກັນຕື່ມກ່ຽວກັບບຸນປີໃໝ່ລາວ ຫຍັບເຈົ້າໝໍກັນເຂົ້າມາແລ້ວ. ເພາະວ່າບຸນປີໃໝ່ລາວປີນີ້ກໍຖືວ່າຖືກຢູ່ວັນອັງຄານ ວັນທີ 14 ແລ້ວກໍວັນພຸດ ວັນພະຫັດນັ້ນເລີຍເນາະ. ເພາະວ່າຢູ່ໃນວັນພະຫັດແລ້ວກໍມີວັນທີ 17 ວັນທີ 18 ກໍຈະເປັນຢູ່ວັນສຸກ ເປັນວັນທີ 17. ສະນັ້ນຫຼາຍທ່ານກໍຖືວ່າຈະບໍ່ເຂົ້າຫ້ອງລາຫ້ອງການກໍມີ ຈະຖືໂອກາດນີ້ໃນການພັກຜ່ອນຊົດເຊີຍ ຫຼັງຈາກພວກເຮົາເຮັດວຽກເຮັດງານ ຖືວ່າເຮົາຈະໄດ້ພັກກັນຢູ່ຍາວໄປເລີຍກໍວ່າໄດ້ເນາະ. ສະນັ້ນວັນທີ 14 ນີ້ເປັນກົງກັບມື້ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວອີກ ແລ້ວກະຖືກກັບມື້ສັງຂານຫຼວງ ແລະ ວັນທີ 15 ກໍຈະເປັນມື້ສັງຂານເນົ່າ, ວັນທີ 16 ແມ່ນມື້ສັງຂານຂຶ້ນ ເປັນມື້ຂຶ້ນປີໃໝ່ ເຊິ່ງຈະເປັນ ພ.ສ. 2568 ຄືເກົ່າ ເປັນປີມະເສັງ. ສະນັ້ນກະຫຼາຍໆທ່ານກໍຍັງສັບສົນກັນຢູ່ວ່າ ພ.ສ. 2568 ຫຼືວ່າ 69 ແຕ່ວ່າມັນຈະໄປປ່ຽນກັນຢູ່ໃນມື້ຂຶ້ນສັງຂານຂຶ້ນເນາະ ມັນຈັ່ງຈະປ່ຽນ. ສະນັ້ນພວກເຮົາຕ້ອງຈຳແນກໃຫ້ໄດ້. ແລະ ມື້ນີ້ກໍຈະມາເວົ້າກ່ຽວກັບປັດໄຈທີ່ວ່າໃຫ້ການຕິດເຊື້ອ HIV ກັນຕື່ມ ເຊິ່ງຫຼາຍທ່ານກໍໄດ້ຕິດຕາມມາຟັງມາແລ້ວວ່າມັນມາຈາກສາເຫດໃດແດ່ ມາຈາກປັດໄຈໃດແດ່. ເຊິ່ງຜ່ານມາຜູ້ດຳເນີນລາຍການກໍໄດ້ນຳສະເໜີຫຼາຍໆປັດໄຈເນາະ. ມື້ນີ້ກໍຈະມາເວົ້າກັນຕື່ມກ່ຽວກັບຄວາມເຊື່ອທາງປະເພນີ. ໂຕນີ້ກໍຄວາມເປັນຜູ້ຊາຍຕ້ອງແຂງແຮງ ເຂັ້ມແຂງທາງດ້ານຈິດໃຈ ແລະ ກະກ້າຫານ ມີໜ້າທີ່ຮັບຜິດຊອບເສດຖະກິດ ແລະ ເປັນຫຼັກຂອງຄອບຄົວເນາະ. ທຸກໆບ້ານ ທຸກໆຄົວເຮືອນ ຜູ້ຊາຍຕ້ອງເປັນເສົາຫຼັກຂອງຄອບຄົວ ເປັນຫົວໜ້າຄອບຄົວ ເປັນຜູ້ນຳທີ່ດີ. ແຕ່ກະມາເບິ່ງຕົວຈິງແລ້ວກໍຄືດັ່ງທີ່ຊິນິລາໄດ້ກ່າວໄປ ເພາະວ່າຜູ້ຊາຍເປັນເສົາຫຼັກຂອງຄອບຄົວ ແຕ່ພາໃຫ້ມີຫຼາຍຄົນທີ່ພະຍາຍາມສະແດງຄວາມເປັນຜູ້ຂາຍໄປ ຫຼືວ່າເປັນຜູ້ຊາຍເນາະ ໄປໃນທາງທີ່ຜິດ ຫຼືວ່າການແຂ່ງຂັນ ມີແຜນ ຫຼືວ່າມີ ໂລກສອງໄວ, ມີຊູ້ມີສາວ, ມີເພດສຳພັນໃຫ້ຫຼາຍຄົນ, ແຂ່ງກັນວ່າມີລູກຫຼາຍຄົນ, ມີຄວາມກ້າເກີນເຫດແມ່ນແຕ່ຄວາມຕາຍ. ໂຕນີ້ກໍຖືວ່າປັດໄຈທາງຄວາມເຊື່ອທາງປະເພນີກໍຈະມີປະມານນີ້ເນາະ, ແຕ່ວ່າຫຼາຍໆຄົນກໍຖືວ່າມີຄວາມເຊື່ອກັນແບບນີ້ ແລະ ອີກປັດໄຈໜຶ່ງທີ່ວ່າພາໃຫ້ຕິດເຊື້ອ HIV ກະຄວາມເຊື່ອທາງປະເພນີຄືກັນ, ເພາະວ່າຕາມປະເພນີນີ້ແມ່ຍິງຈະເປັນຊ້າງຂາຫຼັງ ແລະ ກະມີໜ້າທີ່ເບິ່ງແຍງລູກໆ ຢູ່ບ້ານຢູ່ເຮືອນ ເພື່ອປະກອບວຽກບ້ານທີ່ບໍ່ເປັນວຽກໜັກ ແຕ່ບໍ່ແລ້ວເປັນຈັກເທື່ອ, ຈຶ່ງບໍ່ມີເວລາທີ່ຈະສະແຫວງຄວາມຮູ້ໃສ່ຕົວເອງ, ແມ່ນແຕ່ເລື່ອງເອດ ຈຶ່ງພາໃຫ້ແມ່ບ້ານຫຼາຍຄົນຕ້ອງຕິດເຊື້ອແບບບໍ່ຮູ້ຕົວ ແລະ ກໍປະປ່ອຍໃຫ້ລູກເປັນກຳພ້າໃນທີ່ສຸດ. ຕໍ່ມາກໍຄືປັດໄຈໃນການໃຊ້ຄວາມຮຸນແຮງທາງເພດ. ຜູ້ຊາຍມັກບັງຄັບຜູ້ຍິງເພື່ອໃຫ້ປະສົບອາລົມທາງເພດ, ແມ່ນແຕ່ຄູ່ຜົວເມຍກໍມັກໃຊ້ກຳລັງຮຸນແຮງ. ເມື່ອບໍ່ປະສົບອາລົມກໍມັກຈະທຳຮ້າຍ ຫຼື ອອກນອກບ້ານເພື່ອໄປຫາຜ່ອນຄາຍຄວາມເຄັ່ງຕຶງ. ພຶດຕິກຳດັ່ງກ່າວນີ້ຈະເຮັດໃຫ້ເດັກຜູ້ຊາຍຄິດວ່າຖືກຕ້ອງ ແລະ ກໍຮຽນແບບນຳໆໄປສູ່ການລ່ວງລະເມີດທາງເພດແກ່ເດັກຍິງ. ເດັກຜູ້ຊາຍມີໂອກາດອອກນອກບ້ານໄດ້ຫຼາຍກວ່າເດັກຍິງ. ສິ່ງນີ້ສະແດງໃຫ້ເຫັນວ່າການເປີດໂອກາດໃຫ້ເພດຊາຍໄດ້ຮຽນຮູ້ບັນຫາເລື່ອງເພດຈາກເພື່ອນ ຫຼື ປະສົບການຂອງຕົນເອງ ແລະ ປັດໄຈທີ່ພາໃຫ້ຕິດເຊື້ອ HIV ນີ້ ຄວາມເປັນເຈົ້າຂອງ. ເມື່ອຜູ້ຊາຍໄດ້ອັນໃດໜຶ່ງຈາກຜູ້ຍິງ ຈະຖືວ່າຕົນເອງເປັນເຈົ້າຂອງ ແລະ ສາມາດບັນຊາໃຫ້ເຮັດຫຍັງກໍໄດ້ຕາມໃຈ ແລະ ມີສິດຫວງຫ້າມ, ມີສິດຄອບຄອງທຸກຢ່າງໃນຕົວຂອງຜູ້ຍິງຄົນຄົນນັ້ນ, ມີສິດທີ່ຈະຮັບເອົາ ຫຼືວ່າປະຖິ້ມກໍໄດ້. ຖ້າແມ່ນແຟນໂຕເອງແລ້ວຫ້າມໄປນຳຜູ້ອື່ນ. ແຕ່ກົງກັນຂ້າມ, ຜູ້ຊາຍພັດສາມາດໄປນຳໃຜກໍໄດ້ ເພາະຖືວ່າເປັນຝ່າຍໄດ້ປຽບ, ບໍ່ມີຫຍັງເສຍຫາຍ. ເຈົ້າ, ໂຕນີ້ກໍຖືວ່າເປັນຄວາມຮູ້ທີ່ວ່າ ສິນນິລາເອງນຳມາຝາກຕ້ອນໃຫ້ກັບບັນດາທ່ານ, ໂດຍສະເພາະແມ່ນຊາວໜຸ່ມໄວໜຸ່ມຂອງກະສຽນນີ້ ຖືວ່າເປັນໄວຢາກຮູ້ຢາກເຫັນ ຢາກລອງ ຫຼືວ່າພໍ່ແມ່ທຸກຄົນຄູ່ຜົວເມຍເນາະ ຕ້ອງມີສະຕິໃນການໃຊ້ຊີວິດປະຈຳວັນ. ສະນັ້ນຕ້ອງຮັກດຽວ, ມີຜົວດຽວເມຍດຽວເນາະ, ບໍ່ຄວນແບບວ່ານອກໃຈຄູ່ນອນ ຫຼືວ່າຈະເປັນແຟນໜຸ່ມແຟນສາວກໍແລ້ວແຕ່ເນາະ, ພວກເຮົາຕ້ອງຮັກສາ ແລະກະໃຫ້ກຽດເຊິ່ງກັນແລະກັນເນາະ ເພື່ອບໍ່ໃຫ້ເກີດມີບັນຫາໂຕນີ້ ຫຼືວ່າພະຍາດໂຕນີ້ເກີດຂຶ້ນກັບຕົນເອງ ແລະ ຄົນທີ່ທ່ານຮັກເນາະ. ເອົາລະ ມາເບິ່ງເວລານາທີຈາກທາງລາຍການ ມາຮອດນີ້ກໍຖືວ່າຮອດໄລຍະສຸດທ້າຍປາຍຊົ່ວໂມງກັນແລ້ວ. ກ່ອນຈະຈາກກັນໄປມື້ນີ້ ຜູ້ດຳເນີນລາຍການກໍຝາກຕ້ອນໃຫ້ທ່ານອີກໜຶ່ງຜົນງານເພງ ແລ້ວກໍລາທ່ານຜູ້ຟັງໄປກ່ອນເດີ ພົບພໍ້ກັນໄດ້ໃໝ່ໃນມື້ໜ້າໂມງເກົ່າແບບນີ້. ສຳລັບມື້ນີ້ ສະບາຍດີ. ອາໂຫຼ ອ້າຍຢູ່ໃສນໍ? ເງິນນ້ອງໃກ້ຈະໝົດແລ້ວ, ເຕີມເງິນໃຫ້ນ້ອງແດ່. ສອງເຮົາພົບກັນ ລົມກັນທາງໂທລະສັບ ອ້າຍໂທນ້ອງກໍຕອບຮັບ ໂທລະສັບຫາອ້າຍທຸກວັນ ພໍໄດ້ຍິນສຽງສຳນຽງນ້ອງກໍສຸກສັນ ຢາກຟັງຖ້ອຍຄຳຫວານໆ ເຖິງໄກກັນກໍຍັງສຸກໃຈ ອາໂຫຼ ອາໂຫຼ ເຫັນ ຍເຕີມເງິນໃຫ້ແດ່ອ້າຍ ວ່າຈັ່ງໃດ ຈະໄດ້ບໍ່ນາ ທີ່ຮັກ ຄົງບໍ່ໜັກໃຈຕິນໍ ເພື່ອສອງຄົນເຮົາຕິດຕໍ່ ນັດມາເລາະກິນເຂົ້າກິນປາ ຍາມຢູ່ຫ່າງໄກ ຕ່າງຫົວໃຈບໍ່ເສຍເວລາ ນັດກັນທີ່ໃດບອກມາ ຈົ່ງໂທຫາໄດ້ທຸກນາທີ ເຕີມເງິນໃຫ້ແດ່ ຖ້າອ້າຍຮັກແທ້ຈາກໃຈ ຈະເກັບໄວ້ໂທຫາ ບໍ່ຫຼາຍໃຈດອກນາຄົນດີ ນ້ອງໃຫ້ສັນຍາ ຈະບໍ່ມີຄຳວ່ານາຍໜີ ຮັກອ້າຍຄົນດຽວເທົ່ານີ້ ຍາມເງິນບໍ່ມີ ເຕີມໃຫ້ນ້ອງແດ່. ທີ່ຮັກ ຄົງບໍ່ໜັກໃຈຕິນໍ ເພື່ອສອງຄົນເຮົາຕິດຕໍ່ ນັດມາເລາະກິນເຂົ້າກິນປາ ຍາມຢູ່ຫ່າງໄກ ຕ່າງຫົວໃຈບໍ່ເສຍເວລາ ນັດກັນທີ່ໃດບອກມາ ຈົ່ງໂທຫາໄດ້ທຸກນາທີ ເຕີມເງິນໃຫ້ແດ່ ຖ້າອ້າຍຮັກແທ້ຈາກໃຈ ຈະເກັບໄວ້ໂທຫາ ບໍ່ຫຼາຍໃຈດອກນາຄົນດີ ນ້ອງໃຫ້ສັນຍາ ຈະບໍ່ມີຄຳວ່ານາຍໜີ ຮັກອ້າຍຄົນດຽວເທົ່ານີ້ ຍາມເງິນບໍ່ມີ